ເຮັດຫຍັງອັນນີ້? ເວົ້າແມ່ນ ເວົ້າແມ່ນ ແຫຼະ ແປວ່າຫຍັງ? ແປວ່າຮັກຜູ້ບ່າວຝັ່ງໄທ. ຕຳໝາກເຜັດນີ້ ໝາກເຜັດເຂົ້າຕາເຄີຍບໍ່? ບໍ່ ບໍ່ເຄີຍ. ລອງເບິ່ງບັດນີ້. ວ່າສາວຫອມ ຖ້າມີຜູ້ບ່າວຝັ່ງໄທຊິໄປຢ້ຽມໄປຢາມເຈົ້ານີ້ ໄປໄດ້ບໍ່? ໄດ້ ໄດ້. ຖ້າຜູ້ບ່າວຝັ່ງໄທວ່າຢາກກິນສົ້ມໝາກຂາມ ເຈົ້າຊິຕຳໃຫ້ບໍ່? ຂ້ອຍຊິຕຳໃຫ້. ເຄີຍບໍ່ ຜູ້ບ່າວຝັ່ງໄທໄປຢ້ຽມໄປຢາມເຈົ້າຢູ່ເຮືອນ? ບໍ່ເຄີຍເລີຍ. ອໍ ສະບາຍດີ ແລະກະສະຫວັດດີທຸກໆຄົນ. ມື້ນີ້ກະຊິໄດ້ໄປຢ້ຽມຢາມສາວຫອມຄືເກົ່າທຸກຄົນ ເພາະວ່າມື້ນີ້ເປັນມື້ທີ່ຝົນຕົກໜັກທຸກຄົນ. ຝົນຫາກະເຊົາຕົກນະ ແຕ່ວ່າຕອນນີ້ບ່າວວົງກະຂຶ້ນຮອດເຮືອນສາວຫອມແລ້ວທຸກຄົນ ເປັນເຮືອນຄົວຂອງສາວຫອມ. ຈັ່ງໃດກະໄປພົບພໍ້ກັບນ້ອງເລີຍທຸກຄົນ ວ່າຕອນນີ້ນ້ອງເຮັດຫຍັງເນາະ. ອັນນີ້ກະຈະເປັນເຮືອນຄົວຂອງສາວຫອມທຸກຄົນ ນີ້. ໂອ້ ມັນກະຊິພັງໄປແລ້ວທຸກຄົນນີ້ ພັງໄປແລ້ວນີ້. ໂອ້ ຈັ່ງໃດກະຊິເຂົ້າເຮືອນເພິ່ນ. ສານຂອງເພິ່ນກະຈະເອົາແບບໄມ້ສອດທຸກຄົນ ນີ້ ເອົາໄມ້ສອດມາເຮັດສານນະ ແຕ່ວ່າມັນກະຊິໄປໝົດແລ້ວທຸກຄົນ. ອີ່ພໍ່ສາວຫອມກະຍັງບໍ່ທັນໄດ້ແປງ. ເອົາສາຍ ແມ່ນຫຍັງ? ເອົາສາຍ. ສະບາຍດີຄົນສວຍ. ສະບາຍດີ. ເຮັດຫຍັງອັນນີ້? ເວົ້າແມ່ນ ເວົ້າແມ່ນ ແຫຼະ ແປວ່າຫຍັງ? ແປວ່າຮັກຜູ້ບ່າວຝັ່ງໄທ. ອັນນີ້ຄືໝາກເຜັດໄຮ່ເນາະ? ໝາກເຜັດໄຮ່ບໍ່? ໂອ້ ຄິດວ່າຊື້ເອົາ ບໍ່ແມ່ນບໍ່? ບໍ່ ເກັບມາແຕ່ໄຮ່ແລ້ວເນາະ. ປ້າ ທຸກຄົນເອີຍ ເປັນເຮືອນຊານຂອງສາວຫອມ. ຫຍັງ? ຊິຕຳແຈ່ວບໍ່? ເຮັດໝ້ຽງ ລະໝ້ຽງເປັນ ໝ້ຽງ ສົ້ມ ເອີ້ນບໍ່ແມ່ນໝ້ຽງ ສົ້ມໝາກຂາມ. ຊິໃສ່ກັບຫຍັງ? ໃສ່ກັບໝາກເຂືອ. ເຈົ້າຊິກິນ ບໍ່ມີຫຍັງ? ຂີງ ຂີງ ຜັກທຽມມີແລ້ວ? ມີ. ອໍ ບໍ່ມີຂີງ ມີແຕ່ຜັກທຽມ ບໍ່ມີຂີງ. ໄປຫາຢູ່ໄຮ່ເຈົ້າໂລດ ຂ້ອຍເຫັນມື້ນັ້ນຫຼາຍ. ຢູ່ໄຮ່ກໍມີ ໄຮ່ກໍມີ. ຫຼັງຈາກເຮົາໄປຕອນນັ້ນແລ້ວ ນ້ອງກໍຍັງໄປບໍ່ ໄຮ່ນະ? ໄປຈັກເທື່ອແລ້ວ? ໄປຕະຫຼອດ. ອໍ ອ້າຍບໍ່ກິນນຳເດີ ເຈົ້າກິນໂລດ. ບໍ່ກິນກໍຢ້ານ ກິນແລ້ວຢ້ານຕິດໃຈສາວຫອມ ກໍເລີຍບໍ່ຢາກກິນທຸກຄົນ. ຫາຂີງອີກ. ອໍ ນີ້ສົ້ມຂອງສາວຫອມ ສົ້ມກໍເອີ້ນວ່າໝ້ຽງ ແຖວບ້ານເຈົ້າເນາະ. ໝ້ຽງບໍ່? ໝ້ຽງ. ອ້າວ ເຮົາແຫຼະວ່າສົ້ມ ມັນສົ້ມເດ້ ໝາກຂາມນີ້ ໝາກຂາມແຫຼະ ມັນສົ້ມ ເຂົາເອີ້ນວ່າກິນສົ້ມ. ຄັນໝ້ຽງມັນພາດເດ້ ຄືແບບໝາກກະທິນອີ່ຫຍັງກະເອີ້ນວ່າໝ້ຽງ ແຕ່ສາວຫອມເອີ້ນວ່າໝ້ຽງທຸກຄົນ ແມ່ນບໍ່? ເຫັນແລ້ວບໍ່? ອັນນີ້ຄືຂີງ ພາສາບ້ານເຮົາຄືອາຊາຍ. ຕຳຫຍັງກ່ອນ? ຕຳຂີງກ່ອນບໍ່? ໃສ່ເຂົ້າໄປ ແລ້ວກະເຂົ້າຫ້ອງນ້ຳ. ມັນເຣີ ແປວ່າຫຍັງມັນເຣີ? ບໍ່ຮູ້ ບໍ່ຮູ້ພາສາລາວ ແປວ່າຍັງບໍ່ໄດ້ຂຸດ. ເບິ່ງ ເບືອຊາຍໄວ້ລະ. ລະວັງຕາເຈົ້າເດີ. ເຄີຍບໍ່ຕຳໝາກເຜັດນີ້ ໝາກເຜັດເຂົ້າຕາເຄີຍບໍ່? ບໍ່ ບໍ່ເຄີຍ. ລອງເບິ່ງບັດນີ້ ລອງເບິ່ງ ໃຫ້ໝາກເຜັດເຂົ້າຕາເບິ່ງຈັກບາດ. ໂອ້ຍ ອ້າຍນະເຄີຍແລ້ວໃດ໋ ຈົນຊິເຕະ ອັນນັ້ນ ຈົນຊິຖິ້ມແລ້ວ ອັນນັ້ນຄົກອັນນັ້ນ ຈົນຊິເຕະຖິ້ມແລ້ວ ມັນເຂົ້າຕາ. ໂອ້ ໝາກເຜັດເຂົ້າຕາສຸດຍອດທຸກຄົນ ກໍຄືແບບ ໂອ້ຍ ຕາຍທັງເປັນເລີຍ. ມ່ວນ. ມ່ວນບໍ່? ຕຳເຂົ້າໄປ. ມື້ນີ້ກະມາຢ້ຽມຢາມສາວຫອມທຸກຄົນ ວ່າຊິເປັນຈັ່ງໃດ ໂສດຄືເກົ່າບໍ່ ຫຼືວ່າມີແຟນແລ້ວ? ເພາະວ່າດົນບໍ່ໄດ້ໄປຢ້ຽມຢາມນ້ອງ ຫຼັງຈາກມື້ນັ້ນໄປຫານ້ອງ ນ້ອງກະພາໄປອາບນ້ຳ. ມັນເປັນລະເບີດຊາຍ. ຕຳໃຫ້ໝຸ່ນ. ຕ້ອງ ຮະ? ເລີຍ. ມັນ ຄິງແຫ້ງບໍ່? ພໍ ໂອ້ ເຜັດອີ່ຫຼີທຸກຄົນ. ຕາມອັນ ຕາມອັນ. ຄັນເຈົ້າກິນຜູ້ດຽວເຈົ້ານີ້ ເຈົ້າເອົາອີກໝາກເຜັດນະ ກິນບໍ່ໄຫວແນ່ໆ. ຢູ່ເຮືອນນ້ອງນີ້ມີຫ້ອງນ້ຳບໍ່? ບໍ່ມີ. ມີ. ແຕ່ວ່າຂຸດໄວ້ແລ້ວ. ຈັກປີໃດຊິໄດ້ເນາະ. ໃນບ້ານເຮົາກໍມີແຕ່ບ່າວວົງກັບເຂົາລຸງນັ້ນແຫຼະມີຫ້ອງນ້ຳຢູ່ໃນບ້ານເນາະ. ໄກນັ້ນກໍບໍ່ມີ. ມີແຕ່ທາງໝູ່ບ້ານກໍມີແຕ່ສອງຫ້ອງນ້ຳ. ມັນບໍ່ເຜັດບໍ່ ຜູ້ດຽວເຈົ້າກິນນະ? ເຜັດກະຢ່າ. ເຜັດກະຢ່າບໍ່? ໂອ້ ດຽວຊິເບິ່ງຄົນກິນໝາກເຜັດເກັ່ງນີ້. ນີ້ ເຈົ້າຕຳອັນນີ້ກ່ອນນີ້. ຕຳໝາກຂາມກ່ອນ. ຕຳແບບບ້ານໆເລີຍທຸກຄົນ. ເຄີຍບໍ່ທຸກຄົນ? ເຄີຍກິນບໍ່ແບບສົ້ມຕຳແບບໝາກຂາມ ແລ້ວກໍໃສ່ໝາກເຂືອເນາະ? ຢູ່ໃສໝາກແຕງເຈົ້າ? ອ້າຍຢາກກິນໝາກແຕງ. ບໍ່ມີ. ບໍ່ມີ? ໂອ້ຍ ບໍ່ມີອີກ. ອ້າຍລະມີ ແຕ່ວ່າບໍ່ຢາກໄປເອົາຢູ່ເຮືອນພຸ້ນ ມັນໄກ. ເກລື່ອງກະ. ອີກຈັກເດືອນຊິໄດ້ກິນໝາກຂາມສຸກ? 2 ເດືອນບໍ່? ເດືອນ 11 ກໍສຸກເນາະ. ແມ່ນ. ເດືອນ 11 ຫຼືວ່າເດືອນ 12? ເດືອນ 11. ເດືອນ 11 ເນາະ. ເດືອນ 11 ມັນກໍເລີ່ມຢາກສຸກແລ້ວ. ເດືອນ 12 ກໍສຸກມາເລີຍ. ລ້າງຄັກແນ່ບໍ່? ລ້າງແລ້ວ. ໂອ້ ຫອມຢູ່ເນາະ ໝາກເຜັດ. ໝາກເຜັດ ໝາກເຜັດ ບໍ່ແມ່ນໝາກຂາມ. ໝາກຂາມ ຫອມອີ່ຫຼີໝາກຂາມ. ເຈົ້າຊິກິນ ເຈົ້າຊິໃສ່ຈັກໝາກ ໝາກເຂືອນະ? ສອງ. ສອງໝາກ. ໂອ້ ພໍດີເຈົ້າສອງໝາກ ສະແດງວ່າເຈົ້າມີແຟນແລ້ວ ເປັນຄູ່. ນີ້ທຸກຄົນ ຄືໝາກເຂືອ ໝາກເຂືອຂົມບໍ່? ບໍ່ແມ່ນ. ບໍ່. ໝາກເຂືອຫວານທຸກຄົນ. ຄືບໍ່ເອົາຜ່າຫັ້ນ? ນ້ອງຊິຕຳແບບບ້ານໆເລີຍທຸກຄົນ. ປາແດກກໍໃສ່ບໍ່? ບໍ່ມີປາແດກ. ບໍ່ມີປາແດກ. ໂອ້ ຖ້າມີຜູ້ບ່າວຝັ່ງໄທຊື້ໃຫ້ຊິເອົາບໍ່? ເອົາ. ປາແດກແບບກະປຸກໜຶ່ງ ຫຼືວ່າເປັນ ເຂົາຂາຍເປັນແນວໃດ? ເຂົາຂາຍເປັນຖົງ ຫຼືຂາຍເປັນຕຸກ? ກະຕຸກ. ກະຕຸກ. ຕຸກໜຶ່ງຈັກພັນ? 13. 13,000 ກີບ. ໂອ້ ສ່ຳນັ້ນຊື່ໆເນາະ. ຢາກໃສ່ບໍ່? ຄັນຢາກໃສ່ລະອ້າຍຊິໄປຊື້ໃຫ້. ສາວອັນນັ້ນ ສາວຫຍັງເກາະ? ສາວແມວບໍ່ມື້ນັ້ນ? ຮະ? ສາວແມວໄປນຳເຈົ້າມື້ນັ້ນ? ສາວແມວໄປໃສ? ບໍ່ຮູ້. ບໍ່ຮູ້. ດຽວວ່າເຈົ້ານອນນຳກັນ ບໍ່ແມ່ນ? ບໍ່. ບໍ່. ແລ້ວລາວນອນກັບໃຜຊະ? ນອນຜູ້ດຽວ. ຜູ້ດຽວ. ໂອ້ ຄັນຍາມໜາວນີ້ກະຊິບໍ່ໜາວບໍ່ເນາະ? ຄັນຍາມໜາວນີ້ນອນນຳໝູ່ກະຊິອຸ່ນໆແດ່ເດ້. ຄັນມີຜູ້ບ່າວແຮງຮ້ອນ. ອີ່ພໍ່ອີ່ແມ່ເຈົ້າກະ ຕອນນີ້ກະຄືໄປຢູ່ໃສ? ໄປຫຼິ້ນ. ລ້ຽງງົວ. ອໍ ໄປລ້ຽງງົວ. ພໍດີເລີຍ ງົວເຈົ້າຊິເຮັດ ເປັນຄ່າສິນສອດ. ແຕ່ຊິຕຳຫຼາຍປານໃດເອົາ? ເອົາ ເຮັດເຂົ້າໄປ. ເບິດ ອັນນ່າ ຄົກໜຶ່ງນີ້ເຈົ້າກິນເບິດບໍ່? ບໍ່. ບໍ່ເບິດ. ຄືຕຳຫຼາຍແທ້? ເອົ້າ ກໍຕຳຫຼາຍໃຫ້ເຈົ້າກິນ. ອໍ ຂ້ອຍບໍ່ກິນເດ້. ຫຼືໂດນຈາເລີຍຄືຫຍັງ ຄັນເທັນໆ ກູຈາ. ຕາອ່ອນເດ້ຈ້າ. ມັນຈາເລີເດ້ຄືໄດ ເລີນະ ເກີດມາກະ ລອອຸຍາແຊງອັນປີເຮ. ຕາບັງ. ຫຼັງຈາກກິນສົ້ມແລ້ວ ນ້ອງກະຊິກິນ ບໍ່ແມ່ນຊິກິນ ຊິເຮັດໜໍ່ໄມ້ບໍ່? ແມ່ນ. ຊິເຮັດໜໍ່ໄມ້ບໍ່? ຊິປາດໜໍ່ໄມ້ເນາະ. ເຂົາຍັງຊື້ຢູ່ບໍ່ ໜໍ່ໄມ້ນະ? ຍັງຊື້. ໂລເທົ່າໃດດຽວນີ້ນະ? ບໍ່ຮູ້. ໂອ້ ຖາມອີ່ແມ່ເຈົ້າຄືນນີ້ວ່າ ອີ່ແມ່ເຈົ້າວ່າເຂົາໂລບເຈົ້າແມ່ນບໍ່? ຮະ? ບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ອໍ ອັນນັ້ນໜໍ່ໄມ້ນະ 9 ໂລ ເຂົາໃຫ້ເທົ່າໃດ? 400,000. 400,000. ອໍ ຖືກໂລເທົ່າໃດ? 50 ພັນ. ຫຶ? ບໍ່ຮູ້. ໄດ້ຍິນອີ່ແມ່ເຈົ້າວ່າເຂົາໃຫ້ 400,000 ຄົນອື່ນບັດ 9 ໂລພັດ 500,000. ອ້າວ ບັດນີ້ມັນກະບໍ່ຮູ້ຄືກັນແຫຼະ. ສາວຫອມກະບໍ່ໄດ້ເບິ່ງອາດຊິງບໍ່? ບໍ່. ບໍ່ເບິ່ງ ມີແຕ່ອີ່ແມ່ເຈົ້າ. ແລ້ວສະແດງວ່າຮຽບຮ້ອຍແມ່ເຈົ້າ ເຂົາໂລບແລ້ວ. ເຈົ້າກໍຮູ້ບໍ່ຊິງບໍ່? ຮູ້. 10 ໂລນີ້ 10 ໂລນີ້ ໂລ 55 ໄດ້ເທົ່າໃດ? ເທົ່າໃດ? ເທົ່າໃດ? 10 ໂລ ໂລ 55 ພັນກີບ ໄດ້ເທົ່າໃດ? ໄດ້ຈັກແສນ? 55 ບໍ່ຮູ້. ແມ່ນ ບໍ່ຮູ້. ອ້າວ ໂລໜຶ່ງນະເທົ່າໃດຊະ? 55. 55 10 ໂລເດ້ຊະ ຈັກແສນ? ຕາຍແລ້ວ ສາວຫອມຕົກເລກແລ້ວ ສາວຫອມ ຮຽນໜັງສືກະຕົກແຕ່ເລກນີ້ແລ້ວ. 10 ໂລກະ 550,000 ແມ່ນບໍ່? 550,000 ເດ້ເນາະ 10 ໂລ. ຄັນ 1 ໂລກະ 55 ເດ້. ກ່ຽວເຮົາລະ ເດັດຈາລະ ຫຼືນະ ເພີ່ມອືທັງ ແກດອກໄວ້ນະ ຕາມຽດ. ໂອ້ຍ. ຢາກກິນໂລດ ແຕ່ຄະລຳ ອາຍຄະລຳກໍເລີຍບໍ່ຢາກ. ໂອ້ຍ ໝາກເຜັດ ເຜັດອີ່ຫຼີ ໂຄດວ່າເຜັດເລີຍທຸກຄົນເດີ. ແຕ່ວ່າເຫັນສົ້ມແລ້ວ ໂອ້ຍ ນ້ຳລາຍໄຫຼ ຢາກກິນໂລດ. ຄັນຈະໃສ່ນ້ຳຕານນີ້ບໍ່ເຜັດປານໃດ. ບໍ່ມີນ້ຳຕານ. ບໍ່ມີນ້ຳຕານບໍ່? ໂອ້ ປາແດກກໍບໍ່ມີ. ບໍ່ມີ. ນ້ຳຕານກໍບໍ່ມີ. ມີແຕ່ໃຈ ຊິໄປໃຫ້ຜູ້ບ່າວຝັ່ງໄທ. ແມ່ນ ແກະລະ ແກະລະຕຽວເລີຍ ແຮດເລີຍ. ແມ່ນຫຍັງຕົກ? ເກັບອີກບໍ່? ບໍ່. ຢ້ານວ່າຊິເກັບອີກ. ໃນເຮືອນເຈົ້າບໍ່ມີອັນນົກບໍ່? ແມ່ນຫຍັງກໍນົກບໍ່? ນົກ. ຫຶ ບໍ່ມີ? ບໍ່ມີ. ໂອ້ ໜຶ້ງເຂົ້າ ໜຶ້ງເຂົ້າຈັ່ງໃດລະ? ແບບນັ້ນເລີຍ. ອໍ ທຸກຄົນ ບໍ່ມີເງິນຊື້ກໍເລີຍໜຶ້ງແບບນັ້ນເລີຍເນາະ. ແມ່ນ. ເອົາ ບັດນີ້ໃສ່ມະເຂືອ. ຮະ? ມະເຂືອນີ້ ມະເຂືອໃຫຍ່ເດ້ເນາະ ບໍ່ຄືມະເຂືອຢູ່ໃນ ອັນນ່າ ເມືອງນ້ອຍໆ. ມະເຂືອສາວຫອມໃຫຍ່ເດ້ທຸກຄົນ. ມະເຂືອອັນນີ້ປູກເອງບໍ່? ໄດ້ພັນເອົາມາແຕ່ໃສ? ບໍ່ຮູ້ນຳແມ່. ບໍ່ຮູ້ນຳແມ່. ມາແຕ່ຫວຽດນາມບໍ່? ບໍ່. ອໍ ຄິດວ່າມາແຕ່ຫວຽດນາມ. ເອົາ ບາດນີ້ເຮັດຈັ່ງໃດ? ໃນມັນກໍກິນບໍ່? ກິນ ກິນເລີຍ. ໂອ້ ອີ່ແມ່ຈະວ່າ ຢ່າກິນເດີລູກເອີຍ ກິນແລ້ວເປັນໄສ້ຕິ່ງ. ບໍ່ໄດ້ເປັນໄສ້ຕິ່ງບໍ່? ອໍ ກິນກໍໄດ້ນະ ແຕ່ວ່າຄົນລາວເຂົາບໍ່ອອກເດ້. ເສເລີຍ ຈາເລີຍ ແຕນລີງເທີມປາຍ ຕັ້ງແຕ່ເກີດຍັງ ເອົາໄກເດ້. ຮະ? ເກີດໄດ້ ອັນກໍເກີດໄດ້. ເຊໄປແກງຈັ່ງເລີ ຕະດັງຈ້າ. ຫຶ? ຕະດັງຈ້າ. ແລ້ວໄປແກງມາຕະດັງຈ້າ. ເອົາໄກອັນລະຫັ້ນ. ຮະ? ກຶງຕັງມານະ ນັ້ນກຶງຕັງຮະ? ກຶງຕັງນະ ກຶງຕັງມາປູດທາງ ເອີ້ນເຈົ້າ ຄົມບໍ່? ມະເຂືອຄົມ. ຫຶ? ຕັງຈ້ະ. ອ້າວ ອັນຕັງກໍເຈາະກັນໃນກໍພໍດີແຫຼະ ເຈາະມາປະນາສັງ ເອີຍ ຕັງ ເຈາະອັນນີ້ ເບຍນີ້ ເອີຍ ເຈີ ມາເຈາະເກິ່ງຕັງ ຕະເບິນຕັງ ອະມອງ ຮະ? ຕັງ ເບິນ ມາເຈາະກຳປິນເລີຍ. ອັນນີ້ຄືພາສາເຮົາທຸກຄົນ ພາສາບ້ານເຮົາ ຄືບໍ່ເອົາຜ້າບັງໂລດ. ດາອັນນັ້ນມາ ໂກມ ດຳ ຮະ? ດຳ ມືຈະບໍ່ໄດ້ລ້າງມື ບໍ່. ຈັກມື້ 10 ມື້ແລ້ວ. ເລງຢາ ເຈົ້າໃສ່ຈັກໝາກ ມະເຂືອ? ໝາກໜຶ່ງ ໝາກໜຶ່ງກໍພໍ. ຄົມ ໝາກໜຶ່ງກໍພໍ. ໂອ້ ນີ້ຕຳມາແລ້ວ. ໂອ້ ບໍ່ໝົດກໍກິນໃຫ້ໝົດເນາະ ຜູ້ດຽວເຈົ້າ. ສ່ວນອ້າຍລະບໍ່ກິນ ກິນແລ້ວລະຢ້ານຜູ້ບ່າວມັກ ກໍເລີຍບໍ່ຢາກກິນ. ເອົາ ຕຳເຂົ້າໄປ. ໃສ່ແລ້ວບໍ່ເກືອແປ້ງນົວ? ໃສ່ແລ້ວ ໃສ່ແລ້ວ. ຄືບໍ່ເຫັນເຈົ້າໃສ່? ໃສ່ຕອນໃດເດ? ຕອນເຂົາຕຳໝາກເຜັດເດ. ອໍ ເວລາເຈົ້າຕຳນີ້ຊີມບໍ່? ເຮົາກໍຊີມ. ເປັນຕາແຊບຢູ່ເນາະ ຕຳແບບບ້ານໆເລີຍທຸກຄົນເດີ. ກໍຄືແບບໃນບ້ານເຮົາ ເຂົາເຈົ້າກິນສົ້ມກິນໝ້ຽງກໍແບບນີ້ເນາະ. ແມ່ນ. ກໍຄືແບບບໍ່ໄດ້ເຄີຍກິນແບບອາຫານຫຼູໆຫຼາໆເນາະ ຄືສຳພວກອາຫານທະເລບໍ ເຮົາກໍບໍ່ເຄີຍໄດ້ກິນຕຳແບບນັ້ນທຸກຄົນ. ກິນຕຳກໍຄືແບບໃສ່ໝາກເຂືອ ຄັນຍາມໝາກແຕງກໍເຮັດຕຳໝາກແຕງເນາະ. ແມ່ນ. ຈາດມັນກໍເບິ່ມເນາະ ກໍ ເບິ່ມ. ຈາງເກືອ ເບິ່ງກໍຮູ້ວ່າເກືອມັນຈາງ. ອະໄລ? ເຜັດ. ກິນສົ້ມບໍ່ໃຫ້ເຜັດ ມັນກໍເຜັດແຫຼະເນາະ. ຮະ? ໄກ່ ໄກ່ຢູ່ຕະລ່າງເດ້. ຕຳແລ້ວບໍ່? ແລ້ວ. ເອົາ ບັດນີ້ຕັກ ຕັກໃຫ້ແມ່ເຈົ້າບໍ່? ຢ້ານອີ່ແມ່ເຈົ້າກິນບໍ່ໄດ້ດອກ ມັນເຜັດເກີນ. ບໍ່ໄດ້ເຜັດ. ບໍ່ໄດ້ເຜັດບໍ່? ພໍດີແຊບ. ແຊບ. ອໍ ນົວ ອະລ່ອຍມາກໆ. ໂອ້ ທຸກຄົນເອີຍ ເຈົ້າຊິກິນຢູ່ຄົກແລ້ວບໍ່? ບໍ່. ຫຶ? ບໍ່ກິນຢູ່ຄົກ. ປົກກະຕິເຂົາເຈົ້າກະມັກກິນແຖວຢູ່ໃນຄົກໂລດເດ້. ເອົາ ບັດນີ້ ຢູ່ໃສວ່າຊິໃຫ້ແມ່ເຈົ້າ? ເອົາໃຫ້ແມ່. ກິນກ່ອນ. ບໍ່. ກິນຢູ່ໃສບັດນີ້? ລົງ. ອ້າວ ລົງກິນຢູ່ເຮືອນ ຢູ່ຕາລາງ. ຢູ່ຕາລາງ. ຄືບໍ່ກິນຢູ່ນີ້? ບໍ່. ເອົາ ໄປບາດນີ້. ເຈ້ໄດ້ລ້າງຖ້ວຍຍັງ? ນີ້ຫຼັງຈາກຕຳແລ້ວກໍກິນສົ້ມຢູ່. ເປັນຫຍັງຄືບໍ່ກິນຢູ່ເຮືອນ? ບໍ່ມ່ວນບໍ່? ກິນຢູ່ເຮືອນ. ຊິພາອີ່ແມ່ກິນນຳ ແຕ່ວ່າອີ່ແມ່ເຮັດໜໍ່ໄມ້ທຸກຄົນ. ດຽວຫຼັງຈາກເຈົ້າກິນແລ້ວ ເຈົ້າກໍຊິປາດໜໍ່ໄມ້ເນາະ. ດຽວອ້າຍກໍຊິປາດຊ່ວຍທຸກຄົນ. ເອົາ ກິນຄົນດຽວບາດນີ້. ວ່າສາວຫອມ ຖ້າມີຜູ້ບ່າວຝັ່ງໄທຊິໄປຢ້ຽມໄປຢາມເຈົ້ານີ້ ໄປໄດ້ບໍ່? ໄດ້. ໄດ້. ຖ້າຜູ້ບ່າວຝັ່ງໄທວ່າຢາກກິນສົ້ມໝາກຂາມ ເຈົ້າຊິຕຳໃຫ້ບໍ່? ຂ້ອຍຊິຕຳໃຫ້. ຕຳ ຕຳໃຫ້ ຕຳໃຫ້ກິນໂລດເນາະ. ເຄີຍບໍ່ ຜູ້ບ່າວຝັ່ງໄທໄປຢ້ຽມໄປຢາມເຈົ້າຢູ່ເຮືອນ? ບໍ່ເຄີຍເລີຍ. ອໍ ກິນຢູ່ກາງເດີ່ນເລີຍທຸກຄົນ. ເຈົ້າກິນເຂົ້າແລ້ວບໍ່? ກິນແລ້ວ. ກິນແລ້ວ. ຕອນທ່ຽງເດ້? ຍັງບໍ່ກິນ. ຍັງບໍ່ກິນ. ອໍ ກິນສົ້ມກ່ອນ. ເຈັບ. ກິນໂລດຄົນດຽວເຈົ້າ. ກິນໝົດ ກິນໝົດບໍ່? ບໍ່. ບໍ່ໝົດ ໄປຂາຍອີກ. ເຂົາຊື້ບໍ່ ຖ້າວ່າໄປຂາຍນີ້? ບໍ່. ບໍ່ຊື້ ມັນແຊບໂພດ. ຄັນຂ້ອຍໄປຂາຍກໍມີຢູ່ຄົນຊື້. ອໍ ແບບວ່າໃຫ້ຟຣີເຂົານະ ໃຫ້ລ້າໆເລີຍ. ເອົາ ທຸກຄົນ ມື້ນີ້ກໍມາອັບເດດນ້ອງກໍປະມານສ່ຳນີ້ລະ. ຫຼັງຈາກນັ້ນນ້ອງກໍຊິໄດ້ເຮັດໜໍ່ໄມ້ຕໍ່ບໍ່? ອໍ ໂດຍ ກໍຝາກໄປຮັບຊົມຕອນຕໍ່ໄປທຸກຄົນ.